ໜຸ່ມນິ້ມມາສວນ ມາເອົາໜໍ່ໄມ້ ເລີ່ມແພງແລ້ວເດ້. ແໜງໜຶ່ງກໍເອົາແລ້ວເດ້ບັດນີ້ນະ ໜຸ່ມນິ້ມນະ. ເອົາ ໄປເກັບໄປໄວ້ລູກ ນີ້ ເກັບໄປໃຫ້ແມ່ມຶງໄວ້ ໄດ້ 4-5 ໂລກໍນັ້ນລະເດ້ ໂລ 10 ປາຍພັນ 20 ພັນລະເດ້ດຽວນີ້. ເອົາຫຍັງກໍ ຮະ ເວົ້າອັນ ເອົາໜໍ່ໄມ້ ຮະ ເອົາແມ່ ເອົາໜໍ່ໄມ້ໄປຫຍັງກໍ ໄປຂາຍ ໄປຂາຍເນາະ. ຜັກກໍເລີ່ມບໍ່ປົ່ງ ບັດນີ້ເອົາໜໍ່ໄມ້ບັດນີ້ນະ. ໂອ້ ໄດ້ຫຼາຍເຕີບເດ້ເນາະ ຍັງກໍນອກຫັ້ນເດ້. ເກັບໃສ່ລູກ. ໂອ້ ແດງກະເປັນຊອງແລ້ວ ແປັບໆໆ. ບັກບວບເລີຍ ຍອດບັກບວບລະ ມື້ຮືພຸ້ນລະ ມື້ອື່ນມື້ຮືພຸ້ນລະ. ເລີ່ມມີໜໍ່ມີແໜງແລ້ວເດ້ບັດນີ້. ໜໍ່ນັ້ນກໍເອົາໂລດຫັ້ນ ກໍໄມ້ຫັ້ນ ໂຕຍາວຫັ້ນບໍ່ເອົາລູກ ໄວ້ໃຫ້ເປັນລຳ. ໜໍ່ປອກກັນໂລ 20 ພັນເລີຍເດ້. ເນາະ ມາເອົາໜໍ່ໄມ້ ເຕັມກະແຊະ ແໜງແດ່ ອັນນີ້ກະລົງມາສວນວະນີ້ ລົງມາສວນກໍມີຕູ້ ບໍ່ເອົາເທື່ອລູກ ມັນສັ້ນໆຢູ່ ເອົາໄປເບິດ ຫັກເບິດ. ເອີ ເອົາໄວ້ ເອົາໄວ້ ໄວ້ມື້ອື່ນ ພໍ່ຕູ້ຫົດນ້ຳມັນແລ້ວກໍ ນັ່ງ ໜໍ່ນ້ອຍໆກໍເອົາ ຫັກເບິດແລ້ວ ກໍໄປສົ່ງເຂົາພຸ້ນຕົວະ ປອກໄປສົ່ງເອົາ. ມັນເປັນຈັ່ງຊີ້ ເຈົ້າຊິເອົາແນວໃດ ບ້ອງບໍ່ເອົາ ມັນມີແຕ່ໜໍ່ບ້ອງ ເອີ ມັນບໍ່ແມ່ນໜໍ່ເນາະ ແໜງເບິດນັ້ນນະ ໜໍ່ກໍໜ້ອຍໆ ມີໜໍ່ນະ ຊິເຮັດຊ່ວຍມັນບໍ່ໄດ້ເດ້. ເອີ ຢ່າມາ ບໍ່ເອົາ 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 ເອົາໃຫ້ມັນຊະ ເອົາມັນຊະ ມັນໄດ້ໃຈມັນ. ຈັດເອົາ ເອີ ເອົາ ຫັກເອົານີ້ ຫັກເລີຍ. ໂອ້ ກູບໍ່ຂຶ້ນເມືອໄດ້ໄໝ ພາພໍ່ ຊິໃຫ້ກູຂຶ້ນເມືອອີກຫວາ? ຂຶ້ນຫວາ? ຂຶ້ນກໍຂຶ້ນ ມາ ເອົາໃສ່ຕາຊັ້ນນະ ກໍໄປມອດນ້ຳ ມື້ແລງຍັງຫົດແປງນະ. ໄປ ໂອເຄ ໄປແລ້ວ ເກີບກໍບໍ່ໃສ່ ປະໄວ້ພຸ້ນເກີບ ແມ່ນຢູ່ບໍ່? ເປ້ກະແຊະເມືອປານນີ້ນະ ພຸ້ນລະ ໄລ່ໆໆ ລູກຫຼານ. ນີ້ຈະໄປຫາໜໍ່ໄມ້ ນີ້ ໂອ້ ໄດ້ຫຼາຍເຕີບ ໂລລະ 20 ພັນລະໄດ໋. ຜັກບໍ່ໄດ້ເກັບລະ ເກັບໜໍ່ໄມ້ຫວາ ສອງແມ່ຕູ້ກັບຫຼານ. ຫົດໄປນຳ ຫົດໄປນຳ ເກັບ ເອີ ນີ້ ຫັກໜໍ່ໄມ້ ນີ້ ນີ້ ເພິ່ນຫາໜໍ່ໄມ້ເປັນ ກໍໄອ້ໜຸ່ມນິ້ມ. ໂອ້ ມັນໜໍ່ໄມ້ຊອຍປະຕູເດີ. ຕື່ນມາແລ້ວກໍມາເລີຍ. ນີ້ເຫາະ ເທິງໆ ດຶງມາແມ່ນເບິດຫັ້ນນະ. ຂຶ້ນເອົາພຸ້ນແຫຼະ. ຂຶ້ນເອົາໄດ້ຫຼາຍຢູ່ 5-6 ກິໂລພຸ້ນແຫຼະ. ນີ້ໄດ້ເບິດນະ. ເລີ່ມແພງແລ້ວກະ ໜໍ່ແໜງກະຫັກພຸ້ນນະ ນະ ພວກນ້ອຍໆນະ. ອາບນ້ຳເອົາເນາະ ອັນນີ້ເນາະ. ຕັດ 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 ພຸ້ນນະເຫາະ ກ່ອນ. ເອີ ຜັກ ຜັກ ລູກຫັກເອງວ່າຊັ້ນເນາະ ລູກຫັກເອງພຸ້ນນະ. ເບິ່ງໜໍ່ລູກດູ ພຸ້ນນະ ຫັກເອົາເບິດ ໜໍ່ນ້ອຍໜໍ່ໃຫຍ່. ໄປເບິ່ງບັກແຕງໄປພຸ້ນ ໄປເກັບບັກແຕງປະຕູໄປ. ບັກແຕງ ທຳມະຊາດແດດ ຜັກກະນານປົ່ງ ມັນໜາວເດ້ ຫຸ່ນຊະນີ້ແຫຼະ. ປຸກເຕັມໄວ້ຢູ່ ແຕ່ມັນຫຸ່ນ ມັນເຫຼືອງ. ປາສອງມື້ຈະໄດ້ເກັບເທື່ອໜຶ່ງ. ປາສອງມື້. ຫົວຈະແລ່ນຫຼາຍລູກ ຈະແລ່ນຫຼາຍ. ຢູ່ຕ່ຳໆ ແປະຂາເດ້ລູກ. ໂອ້ ໜໍ່ໃດກໍເບິດ. ໂອ້ ນ້ອຍໂພດ. ຢ່າມັນ ເກັບໂລດ ເກັບໃສ່ໂລດ. ໂອ້ ດູປອກບໍ່? ເອີ ດູປອກບໍ່? ໄອ້ຕູ້ມັນປອກ ຕູ້ມັນມັກປອກພຸ້ນ. ມັນຢາກມາສວນຫ້າວຂະໜາດນັ້ນ. ເອີ ຖືກນ້ຳໝອກຖືກຫຍັງມັນກໍມີແຮງ. ຫ້າວຢາກມາສວນພຸ້ນນະ ຮັກເບິດປະຕູ. ໄດ້ 7-8 ໂລ. ເອີ ອີ່ໝີໄດ້ຊັ້ນ ອີ່ໝີລູກນ້ອງສາວຂ້ອຍໄດ້ຊັ້ນ. ເອີ ມາຂາຍເຄື່ອງວັນ ບໍ່ໄດ້ຂາຍເຄື່ອງນະ ປະຕູເອີຍ. ອ້າວ ຄືວ່າຄົນຫຼາຍແທ້ວະ? ຄົນຫຼາຍນະ ບໍ່ຊື້ຫຼາຍ. ຊື້ກິນເນາະ. ຂຶ້ນແລ້ວເລີຍນີ້ ເພາະວ່າມັນບໍ່ມີ. ຍາມນີ້ເປັນຊັ້ນແຫຼະເນາະ. ເອີ ແລງນະ ຂຶ້ນ. ເອີ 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 ກ້ວຍກໍຂຶ້ນເອົາ. ແລ້ວກໍເລີ່ມຊິແພງແລ້ວແຫຼະເນາະ ນີ້ຈັກໜ້ອຍກໍນ້ຳຫົດ. ເລີ່ມເດ້ ຫົດນ້ຳເລີ່ມອອກ. ໂອ້ ໃຫຍ່ຫຼາຍຢູ່ເດ້. ຂ້ອຍກໍບອກກ້ວຍຫົດນ້ຳ ຫົດຄູນ ຄັນບໍ່ຄູນກໍບໍ່ນັ້ນ. ຈັກໜ້ອຍກໍໂລ 40-50 ແຫຼະ. ປີກາຍນີ້ກໍບໍ່ຕາຍນຳມັນນັ້ນແຫຼະ. ເດ້ ເພື່ອນກໍບໍ່ມາເອົາເມື່ອວານນີ້ນະ. ເຫຼືອ 6 ໂລ 7 ເດ້ 7 ເຫຼືອ 6. ວານນີ້ 270,000 ເນາະ. 120,000. ເສຍດາຍຢູ່ ຄັນເອົາມາກິນມັນກໍເສຍດາຍໄດ້ຢູ່ລະ ມັນເອົາມາຂາຍນີ້ເນາະ. ໄປອີ່ມ ເອົາມາປອກໄດ້ ປ້າເອ. ຄິດວ່າອີ່ໂອຊິເອົາມາປອກຫັ້ນແຫຼະ. 4 ໂລ 5 ໂລພຸ້ນ. ຄິດວ່າຊິເອົາມາປອກຫັ້ນເດ້. ຂ້ອຍກໍບອກແລ້ວເດ້ ຂ້ອຍປອກ. ໄປ ໄປ ໄປລູກໄປ ເມືອນີ້ອາບນ້ຳໄປ. ໄປ ເພິ່ນຄາຍໄປ ອາບນ້ຳ. ມັນ 50. ກ້ວຍເຄືອນີ້. ມາໂຄສະນາມາແບບ ເຂົາເຈົ້າມາເດ້ ພັກວຽກ. ມັນບໍ່ມີຜູ້ເຖົ້າ ເອີ ຜູ້ເຖົ້າກຸ່ມດຽວ ຜູ້ເຖົ້າຜູ້ແນວເຮົານີ້ມາເດີ ມາຊື້ໄວລຸ້ນແລ້ວ ຜູ້ເຖົ້າກຸ່ມດຽວ. ໄວລຸ້ນກໍມາທ່ຽວ. ມັນຄ່ອຍໄດ້ປະຕູລະ ບໍ່ໃຊ່ບໍ່ໄຄລະ ເຈົ້າຊິໄປແລ້ວເດ້. ນ້ຳຂຶ້ນເດ້ເນາະ ກະຕ່າງຕົວບໍ່? ນ້ຳຂຶ້ນ ນ້ຳຍັງມີ. ເບິ່ງ ເບິ່ງເຮືອພຸ້ນ. ນ້ຳຂຶ້ນໜ້ອຍໜຶ່ງ. ຂາຍຜັກຮຽບຮ້ອຍລະ ບາດນີ້ລົງມາເບິ່ງເຮືອ. ເມື່ອຄືນນີ້ວ່າມາຂວ້າງແຫຢູ່ ຍູ້ລົງລະ ຍັງຄ້າງໂຄກ. ຊິອອກໄປຊື້ເຂົ້າປຽນ ຊື້ນັ້ນມາໃຫ້ໄກ່ ແລ້ວກໍຊື້ປຸ໋ຍ ຊື້ຫຍັງມາໃສ່ຜັກພ້ອມ. ເຮືອຄ້າງໂຄກ ຊິອອກເມືອ ໄປທາງພຸ້ນລະ ທາງທ່າບັກພຸ້ນ. ເປັນຫາດເບິດແລ້ວເດ້ນີ້ ເລີ່ມຍ່າງໄກເຂົ້າ ໄກເຂົ້າແລ້ວເດ້ບາດນີ້ນະ. ລົມວີວີມີແຮງ ເຮັດວຽກເມື່ອຍໆມາແລ້ວກໍລົງມາ ບາງເທື່ອກໍມາອາບນ້ຳຢູ່ພີ້ລະ ນ້ຳຂອງພີ້ລະ ຂວ້າງແຫຂວ້າງຫຍັງ ຫາປູຫາປາ ພໍໄດ້ກິນໄປ ບໍ່ໄດ້ຊື້. ອັນນັ້ນຫົນທາງອັນ ຂີ່ເຮືອໄປ ຄັນບໍ່ລະວັງໄປຕຳໂງ່ນຫີນໂຕນັ້ນ. ຫົນທາງເກົ່າໄປພຸ້ນ ໄປຮອດກາງຂອງ. ຜັກຂາຍເຫຍື່ອ ແລ້ວກະອອກໄປຊື້ຫຍັງຢູ່ຫຍັງກິນ ຊື້ເຂົ້າເປືອກ ຊື້ນັ້ນມາໃຫ້ໄກ່ ໃຫ້ເປັດໃຫ້ໄກ່ ຊື້ເຂົ້າຕົ້ມຂະໜົມ. ມື້ນີ້ໄດ້ຊື້ໜ້ອຍ ອອກໄປຊື້ຫຍັງກິນເດ້ ມີໄຂ່ ມີຊີ້ນ ແລ້ວກໍຊື້ຂະໜົມມາໃສ່ອີກ. ວານນີ້ກໍອອກໄປ ເຄື່ອງກໍຊື້ມາມື້ລະເລັກມື້ລະໜ້ອຍ ໄດ້ຕື່ມກັນ ພໍໄດ້ປາແດກແປ້ງນົວ. ໄດ້ຫຼາຍເຕີບ ໄຂ່ເປັນຊີ້ນເປັນນ້ຳມູກນ້ຳມັນມາໄວ້. ຍ່າງຂຶ້ນແຂ່ງແດດຂຶ້ນເມືອເດ້ນີ້. ເລີ່ມຮ້ອນແລ້ວເດນີ້ ເຊົ້າໜາວ ຕອນເຊົ້າຕື່ນສວດມົນຈົນຫາ